ະບາຍດີ ມື້ນີ້ພີ່ນ້ອງຊິພາມາເບິ່ງ ແມ່ນຫຍັງນີ້ ປຶບ ສວນສາທາລະນະມິດຕະພາບລາວຫວຽດເນາະ ຢູ່ທາງບ້ານດົງບັກຄາຍເນາະ ທາງມາທ່າງ່ອນນີ້. ໂອ້ຍ ໄປເບິ່ງ ເຂົ້າໄປເບິ່ງນຳກັນ ແລ້ວເຮົາຊິພາຍ່າງ ເພິ່ນຫາກໍເຮັດແລ້ວໃໝ່ໆ ຢູ່ ມາແຕ່ທາງໃນເມືອງເນາະ ມາແຕ່ທາງໃນເມືອງກໍກາຍຫຼອນນູນມາ ກາຍຫຼອນນູນມາທາງທ່າງ່ອນ ແຕ່ວ່າບໍ່ຮອດທ່າງ່ອນດອກ ຢູ່ບ້ານດົງບັກຄາຍ ເມືອງໄຊທານີເນາະ ນະຄອນຫຼວງວຽງຈັນນັ້ນເອງ. ເພິ່ນຫາກໍເຮັດແລ້ວໃໝ່ໆ ຫາກໍມອບຫວ່າງວັນທີ 2 ເດືອນທັນວາ ປີ 2025 ມື້ວານນີ້ນີ້ເອງເນາະ ມື້ນີ້ນີ້ວັນທີ 3. ສວນມິດຕະພາບລາວຫວຽດ. ດຽວເຂົ້າໄປເບິ່ງທາງໃນ ເພິ່ນຊິໃຫ້ເຂົ້າໄປຢູ່ບໍ່ນີ້? ລອງ ໜ້າຈະໃຫ້ເຂົ້າໄປຢູ່ ເຫັນຄົນຢູ່ເດ້. ດຽວໄປເບິ່ງນຳກັນວ່າຊິມີຫຍັງແດ່. ໂອ້ ງາມຫຼາຍເນາະ. ສຸດຍອດ. ຜູ້ໃດຢາກມາຫຼິ້ນມາທ່ຽວກໍມາໄດ້ເນາະ ມີບ່ອນນັ່ງຫຼິ້ນ. ເດັກໆ ແລ້ວເຮົາຊິຍ່າງໄປທາງ ມາເບິ່ງສານ້ຳກ່ອນ. ນີ້ ກໍຖືວ່າເປັນສວນສາທາລະນະ ກໍເປັນຂອງປະຊາຊົນທົ່ວໄປກໍເຂົ້າມາຫຼິ້ນໄດ້ຫັ້ນແຫຼະເນາະ ເພິ່ນບໍ່ວ່າຫຍັງ. ໂອ້ ມີນ້ຳພຸເດ້ນີ້ ນີ້ ແຕ່ວ່າເພິ່ນບໍ່ໄດ້ເປີດ. ນ້ຳໃສງາມດີທຸກຄົນ. ອາດຈະຍ້ອນແສງໜ້ອຍໜຶ່ງເນາະ ມັນເລີຍອາດຊິບໍ່ແຈ້ງ. ແລ້ວເຮົາຍ່າງມາເບິ່ງນຳກັນ. ມີກົກບົວ ອັນນີ້ເຂົາເອີ້ນບົວຫຍັງ? ບົວຂີ້ແບ້ຫວາ? ໂອເຄ ດຽວເຮົາໄປເບິ່ງ ໄປເບິ່ງ ຍ່າງໆ ໄປເບິ່ງນຳກັນ. ດຽວມາເບິ່ງນີ້ ອັນນີ້ກໍແມ່ນປະຕູທາງເຂົ້າອີກດ້ານໜຶ່ງ. ນີ້ ເພິ່ນຫາກໍມອບເນາະ ພິທີມື້ວານນີ້ ຍັງບໍ່ທັນແລ້ວຊ້ຳ ບໍ່ທັນມ້ຽນຊ້ຳ. ອ້າວ ຂຶ້ນມານີ້ບາດນີ້. ໂອ້ ເສຍດາຍເລີຍ ຢາກຖ່າຍຮູບເດ້ ບໍ່ມີຄົນຖ່າຍໃຫ້. ບ່ອນນີ້ຖືວ່າໃຫຍ່ເຕີບ ໜ້າຈະປະມານ 50-60 ແມັດໄດ້ ຄວາມກວ້າງ ຢູ່ເລີນບ່ອນເຮົາຂຶ້ນມານີ້ເນາະ. ໂອ້ຍ ນີ້ຍ້ອນແສງ ບໍ່ຢາກເຫັນປານໃດເດີພີ່ນ້ອງເອີຍ. ເພິ່ນກຳລັງເຮັດໃໝ່ເນາະ ເອົາຕົ້ນໄມ້ ເອົາອີ່ຫຍັງມາປູກໃສ່ ຄິດວ່າອີກ 2-3 ປີຂ້າງໜ້າຄືຊິງາມ ຕົ້ນໄມ້ພວກນີ້ມັນໃຫຍ່ດີ. ມີຕົ້ນຈຳປາ ແລ້ວກະ ອັນນີ້ເຂົາເອີ້ນຕົ້ນຫຍັງ? ຕົ້ນປາມຫວາ? ບໍ່ແມ່ນ ຕົ້ນຫຍັງບໍ່ຮູ້. ແໝ ມີບ່ອນເດັກນ້ອຍຫຼິ້ນອີກ ນີ້ເນາະ. ມີບ່ອນເດັກນ້ອຍ ຫ່າງຈາກຕົວເມືອງ ໃນເມືອງເນາະ ຖ້າມາແຕ່ທາງໃນເມືອງ ແຖວປະຕູໄຊບໍ່ ທາດຫຼວງນີ້ ຊິປະມານ 10 ປາຍກິໂລ 10 ປາຍໂລໜ້ອຍໜຶ່ງ 14 15 ໂລ. ແຕ່ນີ້ໄປທ່າງ່ອນກະປະມານ 10 ກິໂລເນາະ. ຈາກນີ້ໄປຫາອັນຫໍພິພິທະພັນນັ້ນ ໜອງເຊື່ອມ ກະປະມານ 6.7 ກິໂລ ໄລ່ຖິ້ມມາ 7 ໂລຊະ ແຕ່ນີ້ໄປ. ໂອ້ ບໍ່ທຳມະດາເລີຍເນາະ ຖືວ່າມີຫຼາຍ. ນີ້ກໍເປັນບ່ອນເດັກນ້ອຍຫຼິ້ນ. ອັນນັ້ນແມ່ນຫຍັງ? ຕົ້ນໄຜ່ຫວາ? ດຽວໄປເບິ່ງນຳກັນ. ບ່ອນອອກກຳລັງກາຍຫວາ? ອັນນີ້ແມ່ນຕົ້ນໄມ້ເຫ້ຍຫວາ? ຕົ້ນຫຍັງ? ອັນນີ້ເຂົາເອີ້ນໄມ້ຫຍັງ? ໄມ້ໄຜ່ເນາະ ແຕ່ວ່າ ບໍ່ຮູ້ວ່າໄຜ່ຫຍັງ ໄມ້ເຫ້ຍຫວາ? ບ່ອນອອກກຳລັງກາຍ. ຕ້ອງຂຶ້ນ. ອໍ ຜູ້ໃດມາອອກກຳລັງກາຍກໍມາໂຊນນີ້ແຫຼະ ນີ້. ຂອງດີ ເສຍດາຍມາຄົນດຽວເນາະ. ນີ້ມາປັ່ນແບບນີ້. ໂອເຄ ອັນນີ້ ໂອ້ ຄັກໆໆ. ທາງດ້ານຫຼັງອັນນັ້ນ ບໍ່ແນ່ໃຈວ່າເປັນແຄມຫຍັງເນາະ. ໂດຍລວມແລ້ວກໍງາມເນາະ ງາມໆ. ເອົາ ດຽວເຮົາມາເບິ່ງ ໄປເບິ່ງຮູບໂຕນີ້ຕື່ມ ເພິ່ນໃສ່ຮູບອີ່ຫຍັງໄວ້. ເອົາແບບສົດໆ ໂລດເດ້ເນາະພີ່ນ້ອງເນາະ ບໍ່ໃສ່ດົນຕີ ບໍ່ໃສ່ຫຍັງປະກອບ ເອົາຣຽວໆ ເລີຍ. ນີ້ ບ່ອນຫຼິ້ນເດັກໆ ອັນນີ້ແມ່ນບ່ອນຫຼິ້ນຜູ້ໃຫຍ່ ມານັ່ງພັກຜ່ອນໄດ້. ໂອ້ ເຢັນຢູ່ ເຢັນດີ ເຢັນດີ. ແລ້ວເຮົາໄປເບິ່ງວ່າເພິ່ນມີຮູບອີ່ຫຍັງແດ່. ມັນມືດໆ ໜ້ອຍໜຶ່ງ ບໍ່ເຫັນເນາະ ເຫັນຄັກ. ຮູບອີ່ຫຍັງ ດຽວມາເບິ່ງໃກ້ໆ. ມັນຍ້ອນແສງນະ ແສງຕາເວັນມັນຍ້ອນ ບໍ່ຮູ້ວ່າເຮົາເຫັນບໍ່. ໜ້າຈະເຫັນແລ້ວເນາະ. ເຂົ້າມາໃກ້ໂພດ ເຫັນຢູ່ເນາະ ເຫັນຢູ່. ດຽວເຮົາຍ່າງອອກມາໄກໆໜ້ອຍໜຶ່ງ. ນີ້ກໍຊິເປັນຮູບເລື່ອງລາວໃນອະດີດເນາະ ວ່າຮີດຄອງປະເພນີວັດທະນະທຳລາວເຄີຍມີມາແນວໃດແນວໃດ. ນີ້ເພິ່ນເອົາມາລວມໄວ້ນີ້ ມີຄວາມໝາຍເລິກເຊິ່ງທາງປະຫວັດສາດ. ສວນສາທາລະນະມິດຕະພາບລາວຫວຽດ ຢູ່ເມືອງໄຊທານີ ບ້ານດົງບັກຄາຍເດ້ເນາະນີ້ເນາະ. ເບິ່ງ ໜ້າຈະແມ່ນບ້ານດົງບັກຄາຍແຫຼະ. ອັນນີ້ແມ່ນທາງເບື້ອງໜ້າ ເອົາເບິ່ງດີໆນຳກັນເນາະ ເບິ່ງຊັດໆເຈນໆໄປເລີຍ ວ່າມີຮູບຫຍັງແດ່. ນີ້ ອັນນັ້ນກໍຊິແມ່ນຮູບປະທານ. ມີໃຜແດ່ ມີໃຜແດ່ ຮູ້ຈັກບໍ່? ມີປະທານໄກສອນ ເຫັນບໍ່? ມີປະທານໂຮຈິມິນ ແລ້ວກະທ່ານສຸພານຸວົງບໍ່ນີ້? ອັນນີ້ກໍເວົ້າໄປຊື່ໆເນາະ ໜ້າຈະແມ່ນ ແມ່ນແລ້ວແຫຼະ ຕາມທີ່ເບິ່ງ. ໂອເຄ ກໍບໍ່ມີຫຍັງຫຼາຍເນາະ ເບິດແລ້ວ ລໍເບິ່ງ. ອັນນີ້ເປັນແຫ່ງໃໝ່. ຂອບໃຈຫຼາຍໆເດີ ກົດໄລ ກົດແຊ ກົດຕິດຕາມໃຫ້ແດ່ ແລ້ວເຮົາຈະກັບແລ້ວເນາະ. ອັນນັ້ນຄືຖະໜົນ.